Good morning ຈ້າ ສະບາຍດີຕອນເຊົ້າເດີທຸກຄົນ. ດຽວມື້ນີ້ເຮົາຊິພາໄປຂຶ້ນບາລູນເດີ. ເທື່ອນີ້ບໍ່ແມ່ນເທື່ອທຳອິດເດີ ແຕ່ວ່າເຮົາໄດ້ຂຶ້ນນຳລູກຄ້າ. ມາ ຊິເປັນຈັ່ງໃດໄປເບິ່ງນຳກັນເລີຍ. ສະບາຍດີຕອນເຊົ້າທຸກຄົນ. ປົກກະຕິຂ້ອຍບໍ່ແມ່ນຄົນທີ່ມັກຕື່ນເຊົ້າເລີຍ ເພາະວ່າຊີວິດມັນບັງຄັບໃຫ້ຕ້ອງນອນເດິກຢູ່ສະເໝີ. ປິດຮ້ານກະເດິກແລ້ວ ເຮັດວຽກກະເຊົ້າ ຈົນບາງຄັ້ງຂ້ອຍເອງກະລືມໄປແລ້ວວ່າຕອນເຊົ້າມັນໜ້າຕາເປັນແນວໃດ. ແຕ່ມື້ນີ້ຂ້ອຍໄດ້ຕື່ນຕັ້ງແຕ່ 5 ໂມງເຊົ້າ. ບໍ່ແມ່ນເພາະວ່າຢາກຕື່ນ ແຕ່ວ່າເປັນເພາະໜ້າທີ່ທີ່ເຮົາຕ້ອງໄດ້ໄປຮັບລູກຄ້າໄປຂຶ້ນບາລູນ. ກ່ອນທີ່ບາລູນຈະລອຍຂຶ້ນໄດ້ ພວກອ້າຍໆເພິ່ນຕ້ອງໃຊ້ເວລາພໍສົມຄວນໃນການເຕີມໄຟເຕີມລົມ. ເປັນຂະບວນການທີ່ເບິ່ງຄືງ່າຍ ແຕ່ກັບຕ້ອງໄດ້ໃຊ້ສະມາທິ ແລະ ຄວາມອົດທົນ. ຂ້ອຍໄດ້ຢືນເບິ່ງເພິ່ນເປົ່າບາລູນຢ່າງຕັ້ງໃຈ ແລ້ວຢູ່ໆໃນໃຈກໍຄິດຂຶ້ນໄດ້ວ່າ ຊີວິດຄົນເຮົາກໍຄືກັນ. ກ່ອນທີ່ເຮົາຈະໄປເຖິງທີ່ທີ່ຝັນ, ກ່ອນທີ່ເຮົາຈະປະສົບຜົນສຳເລັດ, ມັນຕ້ອງມີຊ່ວງເວລາທີ່ເຮົາຈະຕ້ອງໄດ້ກຽມໂຕ. ການປະເຊີນກັບລົມ, ຄວາມຮ້ອນ ແລະ ຄວາມບໍ່ແນ່ນອນ. ຕອນທີ່ບາລູນລອຍຂຶ້ນ, ມັນຊ້າ, ແຕ່ມັນໝັ້ນຄົງ. ມັນຄືກັນກັບຄວາມຝັນຂອງເຮົາທີ່ບໍ່ໄດ້ມາໃນທັນທີ, ແຕ່ຖ້າເຮົາບໍ່ຢຸດທີ່ຈະເຕີມໄຟ, ມັນກະຊິລອຍຂຶ້ນໄປເລື້ອຍໆ. ແລະ ມື້ນີ້ຂ້ອຍເອງກະບິນກັບລູກຄ້າ. ບໍ່ແມ່ນແຕ່ໂຕຂ້ອຍທີ່ລອຍຢູ່ໃນອາກາດ, ແຕ່ໃຈຂອງຂ້ອຍມັນເບົາ ຄືກັບເຮົາປົດປ່ອຍອີ່ຫຍັງບາງຢ່າງອອກໄປ. ຂ້ອຍເຄີຍຄິດວ່າການຕື່ນເຊົ້າເປັນເລື່ອງທີ່ໜ້າເບື່ອ, ເພາະເປັນເວລາທີ່ຂ້ອຍຢາກນອນຕໍ່ຫຼາຍທີ່ສຸດ. ແຕ່ມື້ນີ້ຂ້ອຍຕື່ນເຊົ້າເພາະວ່າໜ້າທີ່, ແຕ່ຢູ່ໆມັນກັບກາຍເປັນຂອງຂວັນ. ຟ້າຍັງອ່ອນ, ແສງຍັງບາງ, ແຕ່ທຸກຢ່າງກັບເບິ່ງຄືຊັດເຈນກວ່າທຸກມື້ທີ່ເຄີຍເຫັນ. ຮອບໂຕຂ້ອຍມີຄົນຈາກຫຼາກຫຼາຍປະເທດ, ແຕ່ເຮົາກັບຮູ້ສຶກຄືກັນ ຄືຄວາມງຽບ ແລະ ອີ່ມກັບພາບທີ່ຢູ່ທາງໜ້າ. ບໍ່ມີຄຳເວົ້າໃດທີ່ຈະອະທິບາຍຄວາມຮູ້ສຶກນີ້ໄດ້ ເທົ່າກັບຮອຍຍິ້ມຂອງພວກເຂົາ. ບາງຄັ້ງຄວາມສຸກກໍບໍ່ໄດ້ມາຊ້າ, ພຽງແຕ່ມັນຖ້າໃຫ້ເຮົາຕື່ນມາເບິ່ງມັນດ້ວຍຕາຂອງເຮົາເອງ. ມາຮອດນີ້ຂໍຂອບໃຈທຸກຄົນເດີທີ່ເບິ່ງມາຈົນຈົບ ແລະ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ປິ່ນແດ່ເດີໃນການເຮັດຄລິບຕໍ່ໄປ. ສຸດທ້າຍນີ້ຢາກຈະບອກວ່າ ການຕື່ນເຊົ້າມັນອາດຈະບໍ່ງ່າຍ, ແຕ່ບາງຄັ້ງມັນອາດຈະພາເຮົາໄປເຈີກັບຄວາມສຸກທີ່ແທ້ຈິງ. ລອງພາກັນຕື່ນເຊົ້າຈັກມື້ໜຶ່ງ ແລ້ວໄປຟັງສຽງຫົວໃຈຂອງຕົວເອງເບິ່ງເດີ. ບາຍບາຍ, ເຈີກັນຄລິບໜ້າ.